ເຈົ້າໜ້າທີ່ ປກສ ແຂວງອຸດົມໄຊ ສຶກສາອົບຮົມ ແລະ ເຂັ້ມງວດມາດຕະການຕໍ່ພາກສ່ວນເຄື່ອນໄຫວກິນດື່ມ ແລະ ມົ້ວສຸມສານເສບຕິດ ຈຳນວນ 210 ຄົນ, ຍິງ 106 ຄົນ. ເຈົ້າໜ້າທີ່ຫ້ອງຕຳຫຼວດກອງບັນຊາການ ປກສ ແຂວງອຸດົມໄຊ ສົມທົບກັບອົງການຈັດຕັ້ງທີ່ກ່ຽວຂ້ອງ ໄດ້ສຶກສາອົບຮົມພາກສ່ວນໄວລຸ້ນທີ່ມີພຶດຕິກຳເຄື່ອນໄຫວກິນດື່ມ ແລະ ມົ້ວສຸມສານເສບຕິດ ຢູ່ສະຖານທີ່ບັນເທີງສອງຈຸດໃນເທດສະບານແຂວງ ຈຳນວນ 210 ຄົນ, ຍິງ 106 ຄົນ, ຕ່າງປະເທດ 12 ຄົນ. ໃນນີ້ອາຍຸຕ່ຳກວ່າ 18 ປີ ຈຳນວນ 34 ຄົນ, ຍິງ 18 ຄົນ, ກວດພົບຜູ້ມີສານເສບຕິດ 34 ຄົນ, ຍິງ 14 ຄົນ, ຕ່າງປະເທດສອງຄົນ, ອາຍຸຕ່ຳກວ່າ 18 ປີ ມີຈຳນວນ 18 ຄົນ. ກວດພົບຂອງກາງມີຄໍລາເຈນຈຳນວນຫ້າຊອງ, ຢາສູບໄຟຟ້າຈຳນວນ 10 ອັນ, ໃບກະທ່ອມ ແລະ ສ່ວນປະສົມຈຳນວນໜຶ່ງຊຸດ, ໂດຍການເປັນປະທານຂອງພັນໂທ ອຸ່ນເຮືອນ ສິລິພອນ ຮອງຫ້ອງຕຳຫຼວດ ປກສ ແຂວງອຸດົມໄຊ, ມີຄະນະຮັບຜິດຊອບ, ກຳລັງວິຊາສະເພາະ ພ້ອມດ້ວຍຜູ້ຕາງໜ້າການຈັດຕັ້ງກ່ຽວຂ້ອງເຂົ້າຮ່ວມ. ໃນການສຶກສາອົບຮົມຄັ້ງນີ້ ແມ່ນເພື່ອປູກຈິດສຳນຶກເປົ້າໝາຍທີ່ເຄື່ອນໄຫວປະພຶດສິ່ງທີ່ບໍ່ດີຢູ່ໃນສັງຄົມ, ໃຫ້ປັບປຸງຫັນປ່ຽນພຶດຕິກຳ, ເຄົາລົບປະຕິບັດກົດລະບຽບບ້ານເມືອງຢ່າງເຂັ້ມງວດ, ເປັນລູກທີ່ດີຂອງພໍ່ແມ່, ເປັນພົນລະເມືອງດີຂອງສັງຄົມ, ພ້ອມທັງສະທ້ອນໃຫ້ເຫັນກ່ຽວກັບຜົນຮ້າຍ ແລະ ໄພອັນຕະລາຍຂອງສານເສບຕິດທຸກປະເພດ, ລ້ວນແຕ່ເປັນໄພອັນຕະລາຍຮ້າຍແຮງ ເຊັ່ນ ນ້ຳກະທ່ອມ, ສານຄໍລາເຈນ ແລະ ຢາສູບໄຟຟ້າອື່ນໆທີ່ມີສານເສບຕິດ, ເຊິ່ງສົ່ງຜົນກະທົບຮ້າຍແຮງຕໍ່ຮ່າງກາຍ. ບັນຫາດັ່ງກ່າວສົ່ງຜົນສະທ້ອນທີ່ບໍ່ດີດ້ວຍຫຼາຍກໍລະນີ, ເປັນໜໍ່ແໜງປາກົດການຫຍໍ້ທໍ້ຢູ່ໃນສັງຄົມໃນປັດຈຸບັນ. ພາຍຫຼັງສຶກສາອົບຮົມກ່າວເຕືອນ, ສ່ວນຈຳນວນທີ່ກວດພົບສານເສບຕິດຈຳນວນ 34 ຄົນ, ຍິງ 14 ຄົນ ແມ່ນສົ່ງເຂົ້າບຳບັດດັດສ້າງຕາມລະບຽບການ.